ທາງເອື້ອຍເພິ່ນກໍໄດ້ຊ່ອຍເຫຼືອນຳເພິ່ນ ກໍຄືທາງເອື້ອຍພອນເພິ່ນເຮັດຄວາມຝັນຂອງເດັກນ້ອຍຜູ້ໜຶ່ງເນາະ ທີ່ວ່າບໍ່ມີອັນຈະກິນ ແລະກໍບໍ່ມີບ່ອນຢູ່ບ່ອນອາໄສພີ່ນ້ອງ. ແຕ່ວ່າມື້ນີ້ທາງ FC ຫຼືວ່າທາງຜູ້ໃຫຍ່ໃຈບຸນທີ່ເຄີຍໄດ້ຊ່ອຍເຫຼືອນ້ອງນ້ຳຝົນ ແລ້ວກໍທາງພີ່ພອນ ກໍຄືມື້ນີ້ພີ່ພອນມາເຮັດຄວາມຝັນຂອງເດັກນ້ອຍ ຫຼືວ່າຂອງນ້ອງນ້ຳຝົນໃຫ້ເປັນ ໂອເຄພີ່ນ້ອງ ເປີດພາບມາເນາະ ທີ່ບ່າວຝົນອີກມື້ໜຶ່ງພີ່ນ້ອງ. ຕອນນີ້ບ່າວຝົນກໍຢູ່ທີ່ບ້ານໃໝ່ນ້ອງນ້ຳຝົນເນາະພີ່ນ້ອງເນາະ. ນີ້ຖືວ່າຫຼັງໃໝ່ ແຕ່ວ່າບໍ່ທັນແລ້ວພີ່ນ້ອງ ຍັງສ່ຳເກົ່າຢູ່ ສ່ຳເກົ່າ. ຕອນນັ້ນຫວ່າງສອງສາມມື້ກ່ອນ ບ່າວຝົນກໍໄດ້ມາຫາເນາະພີ່ນ້ອງ ມາອັບເດດໃຫ້ພໍ່ແມ່ພີ່ນ້ອງ ໃຫ້ຜູ້ໃຫຍ່ໃຈບຸນໄດ້ເບິ່ງ. ແລ້ວກໍມາມື້ນີ້ບ່າວຝົນກໍໄດ້ມາອີກມື້ໜຶ່ງພີ່ນ້ອງ ແຕ່ກໍຍັງສ່ຳເກົ່າ ກໍບໍ່ເປັນຫຍັງພີ່ນ້ອງ ເພາະວ່າມື້ນີ້ບ່າວຝົນກໍມີຂ່າວດີແດ່ ຊິມາຫານ້ອງນ້ຳຝົນ. ແຕ່ວ່າຕອນນີ້ພຸ້ນ ນ້ອງນ້ຳຝົນຢູ່ພຸ້ນ ຢູ່ເຮືອນເກົ່າພີ່ນ້ອງ. ບ່າວຝົນໃຫ້ຖ້າຢູ່ຫັ້ນກ່ອນ ບ່າວຝົນຊິມາອັບເດດໃຫ້ພໍ່ແມ່ພີ່ນ້ອງຜູ້ໃຫຍ່ໃຈບຸນໄດ້ເບິ່ງເຮືອນນ້ອງນ້ຳຝົນ. ຕອນນີ້ບ່າວຝົນກໍຄືຢູ່ເທິງຂຶ້ນມາເນາະພີ່ນ້ອງ ແຕ່ວ່າກໍບໍ່ທັນມີຄັນໄດ ເພິ່ນບໍ່ທັນໄດ້ເຮັດ ແຕ່ວ່າປີນຂຶ້ນມາເລີຍກັບມືກ້ອງເນາະພີ່ນ້ອງເນາະ. ໂອເຄພີ່ນ້ອງ ກ່ອນຊິໄປຫານ້ອງນ້ຳຝົນກໍກາບທັກທາຍສະບາຍດີເດີ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ບໍ່ວ່າຢູ່ພາຍໃນ ແລະກໍຕ່າງປະເທດເນາະ. ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຝົນລາວໃຕ້ອີກຄືເກົ່າຄືເດີມພີ່ນ້ອງ. ບໍ່ຮູ້ວ່າເພິ່ນເຮັດເພື່ອຫຍັງເນາະນີ້ ກົກກ້ວຍເນາະພີ່ນ້ອງ ຫຼືວ່າຕົ້ນກ້ວຍ ເຮັດກໍເຮັດຕາມຮີດຕາມຄອງ ຕາມຄວາມເຊື່ອຖືໃນບ້ານ ຫຼືວ່າຕາມຮີດຕາມຄອງຕາມປະເພນີພີ່ນ້ອງ. ເອົາກ້ວຍມາມັດກັບເສົາເອກນີ້ ໜ້າຈະ ຕາມບ່າວຝົນຄິດວ່າກໍເອົາຄຳເອົາຄູນມາໄວ້ໃນເຮືອນນີ້ແຫຼະ ເພື່ອເປັນສິລິມົງຄຸນ. ບ່າວຝົນກໍບໍ່ແນ່ໃຈເນາະ. ແລ້ວກໍມີກົກ ກົກຫຍັງເດ້ນີ້ ກົກອ້ອຍ ແລ້ວກໍກົກກ້ວຍ ຕົ້ນກ້ວຍກັບຕົ້ນອ້ອຍພີ່ນ້ອງ. ແຕ່ວ່າບາງຄົນຈະມີຫຼາຍສິ່ງຫຼາຍຢ່າງ ເພິ່ນສານອັນນີ້ເດ້ ໄຊແບບໄຊປາອີ່ຫຍັງນະ ປະມານນີ້ແຫຼະ. ເຮືອນກໍຈະປະມານນີ້ພີ່ນ້ອງ. ຍັງເປັນໂຄງຮ່າງຢູ່. ໂອເຄພີ່ນ້ອງ ມີແຕ່ວ່າບ່າວຝົນກໍຊິໄປຫາທາງນ້ອງເພິ່ນ. ຈຸດປະສົງຫຼັກໆທີ່ບ່າວຝົນມາຫາທາງນ້ອງນ້ຳຝົນມື້ນີ້ກໍຄືມາແຈ້ງຂ່າວດີເນາະ ຂ່າວດີທີ່ສຸດສຳລັບບ່າວຝົນ ແລ້ວກໍທີມງານລາວໃຕ້ ແລ້ວກໍຄອບຄົວນ້ອງນ້ຳຝົນເນາະ. ມື້ນີ້ບ່າວຝົນກໍຊິມາແຈ້ງຂ່າວດີ ແຕ່ວ່າບ່າວຝົນກໍຊິບໍ່ເວົ້າຕອນນີ້ເນາະ ດຽວຊິໄປຫານ້ອງນ້ຳຝົນ ແລ້ວກໍຊິແຈ້ງຂ່າວດີໃຫ້ກັບນ້ອງເພິ່ນເນາະ ພີ່ນ້ອງເນາະ. ໄປ ມືກ້ອງຍ່າງລົງກ່ອນ. ຢຸດ ບໍ່ຢຸດດອກ ໄປນະ. ຕະຫຼຸດເລີຍ ຕະຫຼຸດ. ໂອ້ຍ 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 ໂອ້ ອີ່ຫຍັງ ສູງຢູ່ເດ້ ໄດ້ 2 ແມັດ 2 ແມັດປາຍ 2 ແມັດປາຍໄດ້ຢູ່. ບ່າວຝົນກໍແມັດຫົກ. ໄປ ໃສ່ແມ່ເຈົ້າ ໄປເອີ້ນແມ່ເຈົ້າ. ຕໍ່ບົດທີໜຶ່ງອີກ ມາແຂກນັ່ງ. ໃຫ້ນ້ອງນ້ຳຝົນເປີດແມ່ເພິ່ນ ສຽງບ່າວຝົນກໍຢາກປ່ຽນແດ່ເນາະພີ່ນ້ອງເນາະ ເພາະວ່າເປັນຫວັດແດ່ ຕັນເບິດຫູຕັນເບິດດັງ ເປັນໄຂ້ຂຶ້ນອີກບໍ່ເຊົາເນາະ ກິນຢາສອງສາມມື້ແລ້ວພີ່ນ້ອງ. ມີຕົ້ນງິ້ວອີກ ຫົວບາດ ອັນນີ້ບໍ່ແມ່ນງິ້ວປ່າ ຖ້າງິ້ວປ່ານີ້ ໂອ້ ມືກ້ອງ ກຽມຂຶ້ນກຽມປີນແລ້ວຈ້ະ. ນ້ອງເພິ່ນບໍ່ຢູ່ເຮືອນ. ນັ່ງນີ້ກໍໄດ້ ໃສ່ນ້ອງນ້ຳຝົນໄປ. ສະບາຍດີເດີແມ່ນ. ສະບາຍດີ ສະບາຍດີເດີ. ຖາມນ້ອງນ້ຳຝົນ ກາເຟກໍປູກມາຈັກປີແລ້ວ ກາເຟຈົນເປັນແບບນີ້ 10 ປາຍປີແລ້ວ. ເອົານ້ອງ. ໂດຍ ສະບາຍດີເດີ ນ້ອງນ້ຳຝົນ. ສະບາຍດີເດີ ທາງຜູ້ໃຫຍ່ໃຈບຸນທຸກທ່ານ FC ຝັ່ງໄທຝັ່ງລາວ ຫຼືຢູ່ໃນຕ່າງປະເທດ ຫຼືໃນບ້ານເຮົາ ກໍຂໍສະບາຍດີ ສະບາຍດີເບິດສູ່ຄົນສູ່ຄົນເດີ. ໂດຍ ໂອເຄ ສະບາຍດີທັງສອງ. ວານນີ້ໄປໃສ? ຕໍ່ວັນທີ 1 ອີກ. ໄປເກັບຜັກກູດ. ຜັກກູດ. ໂດຍ. ບ່າວຝົນມາຫາເນາະວານນີ້ ແຕ່ວ່າກໍບໍ່ເຫັນ ແລ້ວກໍໃຫ້ຜູ້ນີ້ອີກມາຫາ ມືກ້ອງ ເພິ່ນວ່າລັອກປະຕູໄວ້ ນັ້ນເດ້ ປະຕູເຮືອນລັອກຈັ່ງໃດ ເພາະວ່າບໍ່ມີປະຕູ ລັອກຈັ່ງໃດ ປົກໄວ້ ທີ່ແທ້ເອົາຜ້າບັດດຳປົກໄວ້. ໄປເກັບຜັກກູດ. ໂດຍ. ບັດແມ່ໄດ້ໄປໃສວານ? ແມ່ໄປປູກກາເຟ. ປູກກາເຟຜູ້ໃດ? ກາເຟຜູ້ຊິມາເຮັດເຮືອນເຮົາ. ກາເຟຊິມາເຮັດ ຜູ້ເຮັດເຮືອນນີ້ບໍ່? ໂດຍ. ກໍຄືບາງຄົນບໍ່ເຂົ້າໃຈ ຫຼືວ່າ FC ບໍ່ເຂົ້າໃຈກາເຟຜູ້ໃດເນາະ ເພາະນ້ອງນ້ຳຝົນບໍ່ມີສວນ ຫຼືວ່າບໍ່ມີກາເຟ ກໍແມ່ນກາເຟຜູ້ທີ່ມາຊ່ອຍຫັ້ນແຫຼະ ມາຊ່ອຍເຮັດເຮືອນໃຫ້ນ້ອງເພິ່ນ. ແລ້ວກໍທາງແມ່ນ້ອງນ້ຳຝົນ ຫຼືວ່າທາງນ້ຳຝົນກໍໄປຊ່ອຍຄືນ ກໍຄືເອົາແຮງໄປຊ່ອຍເນາະ ກໍຄືປູກກາເຟ ແລກປ່ຽນກັນເນາະ ພີ່ນ້ອງເນາະ. ແລ້ວກະມື້ນີ້ບ່າວຝົນ ຫຼັກໆ ບ່າວຝົນມາຫາ ກໍຄືບ່າວຝົນໄດ້ແຈ້ງຕອນຕົ້ນຄລິບເນາະ ຄືມາແຈ້ງຂ່າວດີ. ນ້ອງຝົນຮູ້ແລ້ວບໍ່ ຂ່າວດີຫຍັງ? ຂ່າວດີ ຂ່າວດີທີ່ສຸດສຳລັບບ່າວຝົນ ແລ້ວກະທີມງານລາວໃຕ້ ແລ້ວກະລວມເຖິງຄອບຄົວຂອງນ້ອງນ້ຳຝົນເນາະ. ຂ່າວດີ ເພາະວ່າມີຜູ້ໃຫຍ່ໃຈບຸນ ເພິ່ນໄດ້ເຫັນຄລິບ ແລະ ເພິ່ນໄດ້ເມດຕາສົງສານທາງຄອບຄົວນ້ອງນ້ຳຝົນ ແລ້ວກະຕົວນ້ອງນ້ຳຝົນເອງເນາະ. ເພິ່ນວ່າຊິຊ່ອຍເຮັດເຮືອນໃຫ້ນ້ອງນ້ຳຝົນເນາະ ກໍຄືໄດ້ອອກສ່ວນໜຶ່ງຫັ້ນນະ. ປັດຈຸບັນນີ້ແມ່ນ້ອງນ້ຳຝົນພໍຮູ້ຢູ່ບໍ່ ມີຫຍັງແດ່ທີ່ວ່າແບບ ເພິ່ນແບບ ຊິວ່າແນວໃດເດ ມີຫຍັງແດ່ແບບວ່າ ງົບຫັ້ນນະ ແບບງົບມີຫຍັງແດ່ ແບບທີ່ວ່າທາງທີມງານເຮົາ ຕາມທີ່ແມ່ນ້ອງນ້ຳຝົນຮູ້ ແບບງົບທີ່ວ່າເພິ່ນຈະຊື້ມາໃຫ້ຫັ້ນນະ? ສັງກະສີ. ມີແຕ່ສັງກະສີບໍ່? ໂດຍ. ກໍຄືປັດຈຸບັນນະເນາະ ມີສັງກະສີແລ້ວພີ່ນ້ອງ ຫຼືວ່າຫຼັງຄາຫັ້ນແຫຼະ ຫຼັງຄາເຮືອນ ປັດຈຸບັນນີ້ ນຳຜູ້ໃດ? ນຳອ້າຍຕຽງບໍ່? ໂດຍ. ຫຼັງຄາເນາະ ນຳທີມງານຫັ້ນແຫຼະ ທີມງານລາວໃຕ້ເບິດທຸກຄົນພີ່ນ້ອງ. ກໍຄືມີຫຼັງຄາແລ້ວ ຖືວ່າດີເຕີບແຫຼະ. ກໍຂ່າວດີມື້ນີ້ເນາະ ກໍຄືຫຼັງຈາກທີ່ມີຫຼັງຄາແລ້ວເນາະ ນຳບ່າວຝົນ ກໍຜູ້ໃຫຍ່ເພິ່ນໄດ້ທັກຫາ ຫຼືວ່າໄດ້ປະສານຫາ ກໍຄືເພິ່ນຈະຊ່ອຍຝາແອ້ມ ຝາແອ້ມເນາະພີ່ນ້ອງເນາະ ຝາແອ້ມບ້ານຫັ້ນແຫຼະ ຝາແອ້ມແບບເຊີລາ ແບບຄືເຮືອນນ້ອງສາລີ ນ້ອງຮານ ນ້ອງບອງ ປະມານນັ້ນແຫຼະ ຫຼືວ່າແບບສີເຮືອນນ້ອງເດີມ. ກໍຄືຝາແອ້ມ ແລ້ວກໍປະຕູ ໜຶ່ງ ຝາແອ້ມ ສອງ ປະຕູ ປະຕູເບິດວົງຫັ້ນແຫຼະ ເບິດຫຼັງເຮືອນຫຼັງໜຶ່ງຫັ້ນແຫຼະ ມັນມີປະຕູປ່ອງອຽມ ແລ້ວກໍປະຕູໃຫຍ່ເນາະພີ່ນ້ອງເນາະ ສອງ ແລ້ວກໍທີສາມ ຄືທາງເອື້ອຍເພິ່ນຈະຕໍ່ເຕີມ ຕໍ່ເຕີມໃຫ້ມັນ ຕໍ່ເຕີມ ຫຼືວ່າແຊກອອກ ແລ້ວກໍເຮັດທາງລົງ ແບບຄືເຮືອນນ້ອງຮານຫັ້ນແຫຼະ ມັນຈະມີບ່ອນທີ່ວ່າຕໍ່ເຕີມ ຫຼືວ່າແຊກອອກ ແລ້ວກໍມີທາງລົງ ແລ້ວກໍມີບ່ອນວາງປົດເກີບປົດຫຍັງເນາະພີ່ນ້ອງເນາະ ແລ້ວກໍກັນຝົນ ປະມານນັ້ນແຫຼະ. ຖືວ່າເປັນຂ່າວດີເນາະ ສຳລັບບ່າວຝົນ. ຈັ່ງໃດນ້ອງນ້ຳຝົນ ຮູ້ສຶກແນວໃດກັບຂ່າວດີມື້ນີ້? ຮູ້ສຶກດີໃຈ. ດີໃຈແທ້ບໍ່? ເອົາ ເວົ້າຈາກໃຈ. ດີໃຈແທ້ວ່າຕື່ນເຕັ້ນ. ບັດນ້ອງ ແມ່ນ້ອງນ້ຳຝົນເດ້ ຮູ້ສຶກຈັ່ງໃດ? ດີໃຈ ດີໃຈແຮງແຫຼະ. ອີກບໍ່ດົນເນາະ ທາງກໍໜ້າຈະແລ້ວໄວຢູ່ ແຕ່ຖ້າວ່າມີງົບປະມານເນາະ ຕາມບ່າວຝົນຄິດວ່າໜ້າຈະແລ້ວໄວຢູ່. ແລ້ວກະການ ປັດຈຸບັນນີ້ນ້ອງນ້ຳຝົນຍັງຮຽນຢູ່ບໍ່? ໂດຍ. ຍັງຮຽນຢູ່? ໂດຍ. ຮຽນຫ້ອງໃດລະ? ຫ້ອງ ປ.5. ປ.5 ເນາະ. ນ້ອງໄປໃສມື້ນີ້ ຄືບໍ່ເຫັນ? ໄປຫຼິ້ນ. ໄປຫຼິ້ນ. ຄລິບກ່ອນນັ້ນບ່າວຝົນເຫັນຢູ່ ນ້ອງເພິ່ນ ແຕ່ວ່າຖ່າຍໃໝ່ອີກກໍເລີຍບໍ່ເຫັນ. ນ້ອງເພິ່ນໄປຫຼິ້ນ ແລ້ວກະການຮຽນເນາະ ກະທາງເອື້ອຍເພິ່ນຝາກມາ ທາງບ່າວຝົນຫັ້ນແຫຼະ ໃຫ້ນ້ອງເພິ່ນ ແລ້ວກະການຮຽນເນາະ ພີ່ນ້ອງເນາະ ກໍຄືທາງເອື້ອຍເພິ່ນໄດ້ຢາກໃຫ້ນ້ອງນ້ຳຝົນຕັ້ງໃຈຮຽນຫັ້ນແຫຼະ ແລະ ທາງເອື້ອຍເພິ່ນຊິຊັບພອດ ແລ້ວກະຊິຊ່ອຍເຫຼືອໃນການຮ່ຳຮຽນຂອງນ້ອງເພິ່ນ ຈົນຈົບພຸ້ນແຫຼະ. ອັນນີ້ກໍ ປ.5 ເນາະ ປ.5 ມ.1 ມ.2 ມ.3 ມ.4 ມ.5 ມ.6 ມ.7 ຍັງ 7 ປີກໍຈົບສາມັນສຶກສາເນາະ ພີ່ນ້ອງເນາະ. ກໍທາງໄທກໍບໍ່ຮູ້ເນາະ ແຕ່ວ່າທາງລາວຮຽນອະນຸບານ ຈົບອະນຸບານ 2 ປີບໍ່ ຫຼື 3 ປີ ແລ້ວກໍມາຮຽນປະຖົມ ຊັ້ນປະຖົມກໍ 5 ປີ ແລ້ວກໍຮຽນຊັ້ນມັດທະຍົມ 7 ປີ ແລ້ວກໍໄປຮຽນຕໍ່ວິຊາຊີບອີກເນາະ ແລ້ວແຕ່ຊັ້ນສູງ ຊັ້ນກາງ ຊັ້ນປະລິນຍາເອກ ປະລິນຍາຕີ ກໍແລ້ວແຕ່ພີ່ນ້ອງ ນັບຕັ້ງແຕ່ 3 ປີ 4 ປີ 5 ປີ 6 ປີ ບາງອັນນີ້ກໍ 10 ປີ ກໍຮຽນພຸ້ນແຫຼະ ຈົນ ຄືວ່າລະ ການຮຽນມັນບໍ່ມີມື້ສິ້ນສຸດນະພີ່ນ້ອງ ຄືຮຽນໄດ້ຕະຫຼອດ. ກໍຂ່າວດີທີ່ບ່າວຝົນມາແຈ້ງ ອັນນີ້ກໍມີສາມສີ່ຂໍ້ນີ້ນະພີ່ນ້ອງ ກໍຄືບ່າວຝົນໄດ້ແຈ້ງມາ. ແລ້ວກໍຢາກຖາມນ້ອງນ້ຳຝົນ ສົມມຸດວ່າໄດ້ເຮືອນຫັ້ນ ນ້ອງນ້ຳຝົນຢາກໄດ້ເຮືອນສີຫຍັງ? ສີແດງ. ສີແດງ. ໂດຍ. ແບບຄືເຮືອນນ້ອງເດີມຫັ້ນບໍ່? ໂດຍ. ແບບຄືເຮືອນນ້ອງເດີມ ນ້ອງບອງ ນ້ອງສາລີ ແຕ່ວ່າຢາກໄດ້ເປັນຮູບຊົງແບບເຮືອນນ້ອງຮານເນາະ ຫຼືວ່າແນວໃດກໍແລ້ວແຕ່ເນາະ ແຕ່ວ່າຄວາມຝັນຂອງນ້ອງເພິ່ນ ຫຼືວ່າຄວາມຄິດທີ່ວ່ານ້ອງເພິ່ນຢາກໄດ້ແບບ ກໍຄືເຮືອນແບບເຮືອນນ້ອງຮານ ຕັ້ງແຕ່ພຸ້ນແຫຼະ ຕັ້ງແຕ່ທີມງານເຮົາມາຖ່າຍ. ແຕ່ວ່າຮູບຊົງອັນນີ້ກໍໄດ້ຢູ່ ໄດ້ແບບເຮືອນນ້ອງຮານຢູ່ເນາະ ພີ່ນ້ອງເນາະ. ຖ້າວ່າເຮັດກໍໄດ້ ຖ້າວ່າເຮັດແບບເຮືອນນ້ອງສາລີໄດ້ບໍ່? ມັນຍາກໆແດ່ ເພາະວ່າເຮົາຕີຫຼັງຄາລຽບຮ້ອຍ ແລ້ວຕີໂຄງລຽບຮ້ອຍ ເພາະວ່າເຮືອນນ້ອງສາລີມັນຈະເປັນແບບສະໄຕໂມເດີນ. ຜູ້ທີ່ຊ່ອຍຄອບຄົວນ້ອງນ້ຳຝົນເນາະ ບ່າວຝົນກໍຊິອອກນາມເລີຍເນາະ ກໍຄືເອື້ອຍພອນເດີ. ໂດຍ. ເອື້ອຍພອນ ຫຼືວ່ານ້ອງນ້ຳຝົນເອີ້ນແມ່ພອນກໍໄດ້. ໂດຍ. ເອື້ອຍພອນ ແຕ່ວ່າບ່າວຝົນຖະໜັດເອີ້ນພີ່ພອນເນາະ ເພາະວ່າລາວເຫັນຄລິບບ່າວຝົນເນາະ ບໍ່ແຕ່ຄລິບບ່າວຝົນ ຄລິບທີມງານລາວກໍເຫັນເບິດ ເພາະວ່າຜ່ານມາລາວກໍເຄີຍຊ່ອຍເຫຼືອຫຼາຍຄົນຢູ່ ບໍ່ວ່າຈະເປັນນ້ອງບອງ ແລ້ວກໍທີມງານ ໂດຍສະເພາະກໍໃນລາວໃຕ້ ລາວເໜືອ ບ່າວຝົນກໍບໍ່ໝັ້ນໃຈເນາະ ແຕ່ວ່າໃນລາວໃຕ້ເນາະ ທາງເອື້ອຍເພິ່ນກໍເຄີຍຊ່ອຍຢູ່ ໂດຍສະເພາະກໍນ້ອງບອງ ຕາມບ່າວຝົນເຫັນຜ່ານມາ ແລ້ວກໍເຄີຍຊ່ອຍນ້ອງເດີມແດ່ ລາວໃຫ້ບ່າວຝົນເປັນສະພານບຸນເນາະ ແລ້ວກໍມື້ນີ້ເນາະ ທາງເອື້ອຍເພິ່ນກໍໄດ້ເຂົ້າມາຍື່ນມືມາຊ່ອຍນ້ອງນ້ຳຝົນອີກ. ບ່າວຝົນກໍຮູ້ສຶກດີໃຈ ດີອົກດີໃຈກັບເອື້ອຍເພິ່ນ ທີ່ວ່າເຫັນເອື້ອຍເພິ່ນໄດ້ຍື່ນມືມາຊ່ອຍທາງນ້ອງເພິ່ນ ເພາະວ່າຕອນປັດຈຸບັນນີ້ນ້ອງນ້ຳຝົນກໍບໍ່ທັນມີເຮືອນພີ່ນ້ອງ ກໍຢາກໃຫ້ມັນແລ້ວໃນລະດູຝົນ ຢາກໃຫ້ມັນແລ້ວກ່ອນ ຈັກໜ້ອຍອີກບໍ່ພໍເທົ່າໃດມື້ຝົນກໍຕົກແລ້ວພີ່ນ້ອງ ເພາະທາງລາວໃຕ້ນີ້ເດືອນ 5 ເດືອນ 6 ນີ້ແມ່ນລະດູຝົນນະພີ່ນ້ອງເອີຍ. ມີແຕ່ວ່າຝາກນ້ອງນ້ຳຝົນ ຂອບອົກຂອບໃຈທາງເອື້ອຍເພິ່ນ ຈື່ຢູ່ຕິຊື່? ແມ່ພອນ. ໂດຍ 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 ແມ່ພອນ. ໂດຍ ກ່ອນອື່ນໝົດລູກກໍຂໍຂອບຄຸນທາງແມ່ພອນເດີ ທີ່ຊ່ວຍເຫຼືອລູກ. ກ່ອນອື່ນໝົດ ລູກຂໍຂອບໃຈຫຼາຍໆເດີ ຈົ່ງຢູ່ເຢັນເປັນສຸກ ສຸກກາຍສຸກໃຈ ຂໍໃຫ້ສຸຂະພາບແຂງແຮງ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ ຂໍໃຫ້ຮັ່ງມີເຮັງໆ ປັງໆ ຕະຫຼອດປີຕະຫຼອດຊາດ ໄມ້ຮອດຈອດໄດ້ເຖິງນອນ ກໍຂໍໃຫ້ໄດ້ເງິນໝື່ນ ຕື່ນກໍຂໍໃຫ້ໄດ້ເງິນແສນ ຍ່າງແກວ່ງແຂນຂໍໃຫ້ໄດ້ເງິນລ້ານ ຍ່າງກາງບ້ານຂໍໃຫ້ເປັນມະຫາເສດຖີ ຢ່າເຈັບຢ່າຈົນເດີ ພ້ອມຄົວບ່າວຝົນນຳເດີ ທີ່ມາສະພານບຸນ ຂອບໃຈຫຼາຍໆ ສາທຸ ສາທຸ ຈົນຢາກນອນ ນ້ອງນ້ຳຝົນອວຍພອນ ຫຼືວ່າໃຫ້ພອນທາງເອື້ອຍເພິ່ນເນາະ ກໍຄືມື້ນີ້ເນາະ ບ່າວຝົນມາ ກໍຄືທາງເອື້ອຍເພິ່ນກໍໄດ້ຊ່ອຍເຫຼືອນ້ຳຝົນ ກໍຄືທາງເອື້ອຍພອນເພິ່ນເຮັດຄວາມຝັນຂອງເດັກນ້ອຍຜູ້ໜຶ່ງເນາະ ທີ່ວ່າບໍ່ມີອັນຈະກິນ ແລະກໍບໍ່ມີບ່ອນຢູ່ບ່ອນອາໄສພີ່ນ້ອງ ແຕ່ວ່າມື້ນີ້ທາງ FC ຫຼືວ່າທາງຜູ້ໃຫຍ່ໃຈບຸນທີ່ເຄີຍໄດ້ຊ່ອຍເຫຼືອນ້ອງນ້ຳຝົນ ແລ້ວກໍທາງພີ່ພອນ ກໍຄືມື້ນີ້ພີ່ພອນມາເຮັດຄວາມຝັນຂອງເດັກນ້ອຍ ຫຼືວ່າຂອງນ້ອງນ້ຳຝົນໃຫ້ເປັນຈິງ ຖືວ່າເປັນແບບເປັນຂ່າວດີທີ່ສຸດສຳລັບບ່າວຝົນເອງ ແລ້ວກໍຕົວນ້ອງນ້ຳຝົນເນາະ ບໍ່ຄິດບໍ່ຝັນວ່ານ້ອງເພິ່ນຈະໄດ້ເຮືອນ ແລ້ວກໍໄດ້ມີຜູ້ໃຫຍ່ໃຈບຸນມາຊ່ອຍ ກໍຄືບ່າວຝົນໄດ້ອັບເດດມາເນາະພີ່ນ້ອງເນາະ ກໍຄືເອື້ອຍພອນເພິ່ນໄດ້ ລາວກໍຕັ້ງໃຈແລ້ວວ່າຢາກເຮັດຄວາມຝັນໃຫ້ນ້ອງນ້ຳຝົນເປັນຈິງພີ່ນ້ອງ ອີກບໍ່ດົນຄວາມຝັນນ້ອງກໍຈະເປັນຈິງ ມື້ນີ້ເປັນຈິງຢູ່ແລ້ວ ແຕ່ວ່າເຮືອນບໍ່ທັນແລ້ວເນາະພີ່ນ້ອງເນາະ ກໍຈັກຊິວ່າຈັ່ງໃດ ນ້ອງຝົນຮູ້ສຶກຕື່ນເຕັ້ນແຮງບໍ່ຕອນນີ້ ຊິໄດ້ເຮືອນໃໝ່ ເຮືອນງາມໆ ມີເຮືອນຢູ່ ກໍສ່ວນໜຶ່ງກໍແມ່ໆເພິ່ນເນາະ ທີ່ວ່າໄດ້ຊ່ອຍເຫຼືອນ້ອງນ້ຳຝົນ ເປັນສ່ວນໜຶ່ງກໍຄືແມ່ຮັກນ້ອງນ້ຳຝົນ ກໍຄືແມ່ພິມ ແມ່ເພັນເນາະ ແມ່ພຽນ ແມ່ລິນ ແມ່ກັນ ແລ້ວກໍແມ່ຕິວ ເປັນສ່ວນໜຶ່ງທີ່ວ່າໄດ້ຊ່ອຍເຫຼືອນ້ອງນ້ຳຝົນ ແລ້ວກໍເປັນສ່ວນໜຶ່ງທີ່ວ່າບໍ່ເຄີຍບໍ່ປະບໍ່ຖິ້ມນ້ອງນ້ຳຝົນຫັ້ນນະ ຈົນເຮັດໃຫ້ນ້ອງນ້ຳຝົນມີໃນມື້ນີ້ເນາະ ກໍສ່ວນໜຶ່ງກໍມາຈາກແມ່ໆເພິ່ນຫັ້ນນະ. ໂອເຄພີ່ນ້ອງ ດຽວບ່າວຝົນກໍຊິໃຫ້ນ້ອງນ້ຳຝົນພາໄປເບິ່ງເຮືອນອີກເທື່ອໜຶ່ງ. ເຈົ້າຊິໄປວຽກບໍ່? ໂດຍ ໂດຍ ບໍ່ເປັນຫຍັງ ໃຫ້ນ້ອງນ້ຳຝົນ ມີແຕ່ວ່າ ຄັນວ່າ ກໍຢ່າແຫຼະ ຊິບອກນ້ອງນ້ຳຝົນເອົາກໍໄດ້. ຖ້າວ່າ FC ຫຼາຍຄົນຕິດຕາມບ່າວຝົນເນາະ ຫຼືວ່າຕິດຕາມທີມງານລາວໃຕ້ເບິດທຸກຄົນ ກໍຈະເຫັນຈຸດເລີ່ມຕົ້ນນ້ອງນ້ຳຝົນເນາະ ກໍຄືກະຕ໊ອບຫຼັງນ້ອຍໆ ພີ່ນ້ອງ ກະຕ໊ອບບໍ່ຮອດແມັດໜຶ່ງຊ້ຳ ບໍ່ຮອດສູງສ່ຳບ່າວຝົນນີ້ຊ້ຳ ກະຕ໊ອບບ່ອນຢູ່ ກະຕ໊ອບຄືຫຍັງ ຄືບ່ອນຢູ່ບ່ອນອາໄສ ບ່ອນເຮັດກິນ ບ່ອນເຮັດຢາກບ່ອນນອນຂອງນ້ອງເພິ່ນເນາະ ພີ່ນ້ອງເນາະ. ມັນຈະບໍ່ແຕກຕ່າງຈາກບ່ອນຢູ່ປັດຈຸບັນ ກໍຄືບ່ອນຢູ່ຫຼັງນີ້ເນາະ ພີ່ນ້ອງເນາະ ຂອງນ້ອງນ້ຳຝົນ ບໍ່ແຕກຕ່າງເລີຍ. ແຕ່ວ່າໂຕນີ້ມັນແຕກຕ່າງບ່ອນໃດ ກໍຄືແຕກຕ່າງບ່ອນນີ້ແຫຼະ ບໍ່ແມ່ນຜ້າກະຕີ ຜ້າກະຕ໊ອບ ແຕ່ວ່າເອົາຜ້າບັດ ຜ້າດຳ ເຖິງມັນຈະແຍກກວ່າເກົ່າ ແຕ່ວ່າບໍລິເວນອ້ອມຮອບມັນກໍຈະສະອາດກວ່າຢູ່ພຸ້ນເນາະ. ຢູ່ພຸ້ນບໍ່ຈັກນ້ຳເປິນ້ຳເປື້ອນໄຫຼຕາມຂອບຕາມນີ້ຕາມນັ້ນ ພີ່ນ້ອງ ຫຼາຍໆຄົນໜ້າຈະເຄີຍເຫັນ. ແລ້ວກໍຖັດມາກໍແມ່ນເຮືອນຫຼັງນີ້ ເປັນບ້ານຫຼັງທີສອງຂອງນ້ອງເພິ່ນ ກໍແຮງເຕັກກວ່າເກົ່າ ພີ່ນ້ອງ ແຮງແຍກກວ່າເກົ່າອີກ. ມາຫຼັງທີສາມບັດນີ້ ຕັດພາບມາເນາະ ນີ້ຫຼັງທີສາມຂອງນ້ອງເພິ່ນ ຖືວ່າກຳລັງເລີ່ມຕົ້ນພີ່ນ້ອງ. ດຽວແລ້ວ ແລ້ວກະເຮືອນນ້ອງນ້ຳຝົນແລ້ວ ແລ້ວເຮືອນຫຼັງນີ້ແລ້ວ ກໍຈະມາ ຫຼາຍໆຄົນກໍໃຫ້ໄປເບິ່ງຄລິບເກົ່າ ຄລິບເຮືອນຫຼັງທີໜຶ່ງ ແລ້ວກໍຫຼັງທີສອງ ຫຼັງທີສາມເນາະ. ຫຼັງທີສາມນີ້ກໍຄືສຳເລັດເນາະພີ່ນ້ອງເນາະ. ຫຼັງທີສາມນີ້ກໍເປັນນ້ຳພັກນ້ຳແຮງ ຜູ້ໃຫຍ່ໃຈບຸນທີ່ວ່າໄດ້ຊ່ອຍເຫຼືອນ້ອງນ້ຳຝົນເບິດທຸກຄົນຫັ້ນແຫຼະພີ່ນ້ອງ. ຈະຢາກໄດ້ສີແດງເນາະ ຈະຢາກໄດ້ເຮືອນນ້ອງຮານບໍ່? ໂດຍ. ຈະຊິເອົາທາງລົງທາງໃດ ສົມມຸດວ່າທາງລົງ ທາງນີ້ ນີ້ບໍ່? ຈະວາງແຜນແລ້ວບໍ່ ມັກທາງ ຈະບອກແມ່ເຈົ້າແລ້ວບໍ່? ໂດຍ. ກໍຄືທາງລົງທາງນີ້ເນາະພີ່ນ້ອງເນາະ. ໂດຍ. ແຕ່ວ່າກໍບໍ່ເປັນຫຍັງ ຄືເຮືອນນ້ອງຮານມັນຈະລົງທາງນີ້ ຕ່ວ່າເຮືອນນ້ອງນ້ຳຝົນລົງທາງນີ້ກໍໄດ້ຄືກັນ ແຊກອອກໜ້ອຍໜຶ່ງ ແລ້ວກໍເຮັດເປັນບ່ອນປະເກີບຢູ່ນີ້ ແລ້ວກໍທາງຂຶ້ນ ແຕ່ເຮົາບໍ່ໄດ້ປູກະເບື້ອງເນາະ ຄືເຮືອນແບບ ຄືເຮືອນຄົນອື່ນ ເພາະວ່າຢ້ານມັນຖືກນ້ຳ ມັນຊິປຽກມາຢືນນີ້ເນາະ ມັນຊິປຽກແລ້ວມັນຈະມື່ນພີ່ນ້ອງ ຈະລົ້ມເນາະ ເກີດໃຫ້ມີອັນຕະລາຍ ປະມານນັ້ນລະ. ຈັກນາທີແລ້ວມື້ກ້ອງ? 9 ວາງຢາຈັກນາທີຕອນບັນທຶກ? 10 ບໍ່? ໂອເຄພີ່ນ້ອງ ກໍຈະປະມານນີ້ເນາະ. ບ່າວຝົນກໍບໍ່ຄິດບໍ່ຝັນວ່າມີຜູ້ໃຫຍ່ໃຈບຸນ ກໍຄືເອື້ອຍພອນເພິ່ນເນາະ ໄດ້ມາຊ່ອຍເຫຼືອທາງນ້ອງນ້ຳຝົນ ກໍຄືບ່າວຝົນໄດ້ແຈ້ງໃນຕົ້ນຄລິບເນາະ ກໍຄືໄມ້ແອ້ມ ແລ້ວກໍຄືໃນຕົ້ນຄລິບຫັ້ນແຫຼະ ອັນໃດທີ່ມັນຂາດເຫຼືອ ດຽວທາງເອື້ອຍເພິ່ນກໍພິຈາລະນາເບິ່ງອີກ. ມີແຕ່ວ່າຖ້າ FC ແລ້ວກໍຜູ້ໃຫຍ່ໃຈບຸນທຸກຄົນ ລຸ້ນຕິດຕາມໄປພ້ອມກັນເນາະ ຈົນເຮືອນນ້ອງນ້ຳຝົນສຳເລັດພຸ້ນແຫຼະ. ຖືວ່າປັດຈຸບັນນີ້ນຳທີມງານກໍມີຢູ່ສັງກະສີເນາະພີ່ນ້ອງ ກໍຄືຫຼັງຄາ ແລ້ວກໍບ່າວຝົນກໍໄດ້ມາແຈ້ງໃຫ້ FC ໄດ້ຮູ້ເນາະ ແລ້ວກໍໄດ້ໃຫ້ຄອບຄົວນ້ອງນ້ຳຝົນໄດ້ຮູ້ ກໍຄືມີຝາແອ້ມ ແລ້ວກໍປະຕູ ແລ້ວກໍຕ່າງໆ ທີ່ບ່າວຝົນໄດ້ແຈ້ງໃນຕົ້ນຄລິບ. ໂອເຄເນາະພີ່ນ້ອງ ມີແຕ່ວ່າບ່າວຝົນກໍຊິຂໍຈົບຄລິບເນາະ. ກ່ອນອື່ນໝົດ ບ່າວຝົນຂອບອົກຂອບໃຈຜູ້ໃຫຍ່ໃຈບຸນທຸກທ່ານເນາະ ທີ່ເຂົ້າມາເບິ່ງມາຕິດຕາມຮັບຊົມຊ່ອງຂອງບ່າວຝົນເນາະ ແລ້ວກໍພິເສດຂອບອົກຂອບໃຈຜູ້ໃຫຍ່ໃຈບຸນ ກໍຄືແມ່ໆ ແລ້ວກໍຂອບໃຈທາງພີ່ພອນ ທີ່ວ່າເພິ່ນໄດ້ຍື່ນມືມາຊ່ອຍທາງນ້ອງນ້ຳຝົນ ໄດ້ເມດຕານ້ອງນ້ຳຝົນ ແລ້ວກໍໄດ້ໃຫ້ບ່າວຝົນມາເປັນສະພານບຸນໃນຄັ້ງນີ້ເນາະ. ບ່າວຝົນຂໍອວຍພອນໃຫ້ທາງພີ່ພອນ ວ່າອວຍພອນຈົ່ງຢູ່ເຢັນເປັນສຸກເດີ ສຸກກາຍສຸກໃຈ ສຸຂະພາບແຂງແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີເດີ ໃຫ້ລ່ຳໃຫ້ລວຍ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນສົມດັ່ງປາດຖະໜາເນາະ. ໄປໃສມາໃສກໍມີແຕ່ຄົນຮັກຄົນຫອມ ຄົນທະນຸຖະໜອມເນາະ ຄົນຮັກແພງ ເຮັດທຸລະກິດການງານອັນໃດຂໍໃຫ້ລາບໃຫ້ລື່ນ ໃຫ້ປະສົບຜົນສຳເລັດໃນໜ້າທີ່ການງານເນາະ. ໃຫ້ມາເທົ່ານີ້ໃຫ້ໄດ້ກັບຄືນໄປເປັນພັນເທົ່າ ຮ້ອຍເທົ່າ ເປັນໝື່ນເທົ່າເນາະພີ່ນ້ອງເນາະ. ໂອເຄພີ່ນ້ອງ ຖືວ່າທາງເອື້ອຍກໍມາສ້າງຄວາມຝັນໃຫ້ນ້ອງນ້ຳຝົນຊິເປັນຈິງແລ້ວພີ່ນ້ອງ. ບາງເທື່ອກໍເປັນຈິງແລ້ວ ທາງເອື້ອຍເພິ່ນກໍເຫັນເດັກນ້ອຍຕາດຳໆ ເດັກນ້ອຍບໍ່ມີບ່ອນຢູ່ບ່ອນອາໄສ. ຖືວ່າປັດຈຸບັນນີ້ທາງເອື້ອຍເພິ່ນກໍບາງເທື່ອເຮັດຄວາມຝັນຂອງນ້ອງນ້ຳຝົນເປັນຈິງແລ້ວພີ່ນ້ອງ. ແຕ່ວ່າບ່າວຝົນກໍຊິຂໍຈົບຄລິບພຽງເທົ່ານີ້ເນາະ ພໍ້ກັນຄລິບຕໍ່ໄປ. ສຳລັບຄລິບນີ້ບ່າວຝົນຂໍກ່າວຄຳວ່າສະບາຍດີເດີ ແລ້ວກະຖ້າຫາກວ່າບ່າວຝົນເວົ້າຈາຜິດພາດປະການໃດເດີ ກໍຂໍໂທດຂໍອະໄພທາງຜູ້ໃຫຍ່ໃຈບຸນ ແລ້ວກໍເອື້ອຍຫຼາຍໆເດີ. ສາທຸ ໄປ ເອົາ ຮຽບຮ້ອຍ.